ສະບາຍດີ ສະຫວັດດີຄັບຜົມ. ມາ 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 ພີ່ນ້ອງ ມາ ມື້ນີ້ກໍມາກິນໝ້ຽງພີ່ນ້ອງ ກິນໝ້ຽງໝາກເດື່ອພີ່ນ້ອງ ໝາກເດື່ອພີ່ນ້ອງ ໝາກເດື່ອ ພາສາໄທ ໝາກເດື່ອ ໝາກເດື່ອເນາະ ພາສາລາວກໍໝາກເດື່ອພີ່ນ້ອງເອີຍ. ແລ້ວກໍມີໝາກເຂືອພີ່ນ້ອງ ກິນກັບແຈ່ວ ຕຳຫົວສີໄຄພີ່ນ້ອງ ຫຼືວ່າຕຳຫົວຕະໄຄພີ່ນ້ອງ. ມາພີ່ນ້ອງ ມາກິນນຳກັນພີ່ນ້ອງ. ນີ້ກໍກິນໝ້ຽງພີ່ນ້ອງ ກັບໃບບັກຫຸ່ງພີ່ນ້ອງ ໃບບັກຫຸ່ງ. ນີ້ພີ່ນ້ອງ ມາລອງເບິ່ງມາ ວ່າຈະແຊບຫຼືວ່າບໍ່ແຊບພີ່ນ້ອງ ກໍວ່າໄປພີ່ນ້ອງເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງແຈ້ງເຕືອນພີ່ນ້ອງ ເພື່ອໄມ່ຜິດພາດຄລິບຂອງບ່າວເສີດນະທຸກຄົນ. ເອົາພີ່ນ້ອງ ຢ່າເວົ້າຫຼາຍພີ່ນ້ອງ ມື້ນີ້ກໍກິນພີ່ນ້ອງ ກິນ ກິນ ມັນຈະບ່າຍໂມງຢູ່ແລ້ວພີ່ນ້ອງ ຈະບ່າຍໂມງຢູ່ແລ້ວ. ມື້ນີ້ກໍກິນໃຕ້ຕົ້ນບັກມ່ວງຄືເກົ່າພີ່ນ້ອງ. ນີ້ ມາ ຢ່າເວົ້າຫຼາຍ ກິນ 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 ລອງກິນເບິ່ງວ່າແຊບຫຼືບໍ່ແຊບ ກໍວ່າກັນໄປ. ນີ້ ກັດນະ ກັດເບິ່ງນະ. ໂອ້ໂຫ ປັກໂລດພີ່ນ້ອງ. ນີ້ພີ່ນ້ອງ ແຈ່ວ ຄືຫົວສີໄຄນີ້ເອງ. ບອກແລ້ວລືມເປີດໄມ ຕາຍແລ້ວ. ແຊບ ຍຸງ. ໝາກເຂືອ. ຫົວສີໄຄກໍຕຳເອງ. ກ້ານບັກຫຸ່ງ ກິນໄດ້ເດ້ພີ່ນ້ອງ ກ້ານບັກຫຸ່ງ. ນີ້ ຈິງໆ ຕ້ອງລ້າງກ່ອນ. ນີ້ ກ້ານບັກຫຸ່ງເດ້ພີ່ນ້ອງ ບໍ່ໄດ້ເວົ້າຫຼິ້ນເນາະ ບໍ່ໄດ້ເວົ້າຕົວະເດ້. ນີ້ ແຊບ. ລົດຊາດແບບຄ້າຍໆ ຕົ້ນຫຍັງ ນີ້ໝາກເດື່ອ. ຜູ້ໃດຍັງບໍ່ເຄີຍກິນກໍມາກິນໄດ້ພີ່ນ້ອງ ມາເຮັດ ລອງເຮັດເບິ່ງພີ່ນ້ອງ. ໃບບັກຫຸ່ງ ໝາກເດື່ອ ແຕ່ມັນບໍ່ມີຄົບເລີຍນະ ຍັງບໍ່ຄົບ. ຈິງໆ ຕ້ອງມີກ້ວຍທານີ ແລ້ວກໍມີ ມັນຈັ່ງຊີ້ແໝ່ແຊບ ໝາກເກືອ. ແຕ່ປາແດກຕອນພີ່ນ້ອງ ປາແດກຕອນ. ດຽວຊິຫໍ່ໃຫ້ເບິ່ງພີ່ນ້ອງ ຊິຫໍ່ໃຫ້ເບິ່ງ ໃບບັກຫຸ່ງເດີມື້ນີ້. ໂອ້ ດັງປັອກ. ໂອ້ ເສຍດາຍບໍ່ເອົາບ່ວງມາພີ່ນ້ອງເອີຍ. ໂອ້ ຍຸງກໍຍຸງຫຼາຍແທ້ພີ່ນ້ອງເອີຍ. ນີ້ພີ່ນ້ອງ ນີ້ ໃບບັກຫຸ່ງ ຫໍ່ກັບໝາກເດື່ອ ແລ້ວກໍໝາກເຂືອ. ເອົາແບບຝາດໆ ຄົມໆ ອັນນີ້ກໍອອກຝາດໆ ແລ້ວກໍຄົມໆ ພີ່ນ້ອງ. ວ້າ ມັນເຂົ້າກັນດີພີ່ນ້ອງ. ມັນເຫຍາະເໝາະເຈາະ ມັນ ໂຫ ຝົນຈະຕົກແລ້ວ ທັນບໍ່ນໍນີ້? ກິນ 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 ຈະເວົ້າຫຼາຍ ເວົ້າຫຼາຍດຽວບໍ່ທັນ ຝົນຈະມາກ່ອນ. ແລ້ວກໍເອົາປາແດກຕອນໃສ່ນີ້. ຍຸງເອີ. ບາ ບໍ່ໄຫວນຳຍຸງ ຍຸງກັດ. ລອງແບບເປັນໜ່ວຍເດີບັດນີ້ ເປັນໝາກເອົາ ນີ້. ດັງປອກ. ຂາດຫອມແດງ ໜໍ່ໄມ້ສົ້ມ. ໜໍ່ໄມ້ສົ້ມນີ້ກໍຄືໜໍ່ໄມ້ດອງ ແມ່ນບໍ່ທຸກຄົນ? ຍຸງກໍຍຸງ ຍຸງກໍຢາກກິນນຳ. ໂອ້ຍ ຕາຍແລ້ວ. ຫໍ່ອີກ ມັນແຊບອີ່ຫຼີພີ່ນ້ອງເອີຍ. ໂອ້ໂຫ ມັນດັງປັກ. ຂາດໜໍ່ໄມ້ສົ້ມ ຂາດພິກດິບ ຂາດຫຼາຍໆຢ່າງ ແຕ່ມີສ່ຳນີ້ກໍກິນສ່ຳນີ້ໄປກ່ອນ. ຢ່າເວົ້າຫຼາຍ ກິນ. ປາແດກຕອນກັບ ອີ່ມແລ້ວບັດນີ້. ຍຸງກະ ປາ ຍຸງ ຍຸງກັດແຮງ ປາກຍຸງກັດ. ແຊບ ບໍ່ເຊື່ອກໍລອງເຮັດເບິ່ງເດີພີ່ນ້ອງ. ໂອ້ໂຫ ມັນສຸດຍອດຈິງໆນະພີ່ນ້ອງເອີຍ. ຂໍແບບຕອນໃຫຍ່ໆ ຕອນສຸດທ້າຍ ມ່ວນແບບ ນີ້ພີ່ນ້ອງ. ບໍ່ໄຫວນຳຍຸງ. ເອົາປາແດກຕອນມາ ນີ້ປາແດກຕອນ ໃສ່ເລີຍ ນີ້. ກ່ອນອື່ນກໍຢ່າລືມພີ່ນ້ອງເອີຍ ເປັນກຳລັງໃຈໃຫ້ເດີຄັບຜົມ ເປັນກຳລັງໃຈໃຫ້ບ່າວເສີດເດີພີ່ນ້ອງ ບ່າວເສີດ Channel ພີ່ນ້ອງເອີຍ. ນີ້ນະ ເອົາເລີຍນະ. ຍຸງກັດງອນ. ເອົາ ໂອເຄ ຍຸງກັດ. ຄລິບນີ້ກະຂໍລາໄປກ່ອນເດີພີ່ນ້ອງເດີ. ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຳເດີພີ່ນ້ອງ ເປັນກຳລັງໃຈໃຫ້ເດີຄັບຜົມ. ບໍ່ມີພີ່ນ້ອງ ຫຼືວ່າບໍ່ມີ FC ກະບໍ່ມີບ່າວເສີດຢູ່ຕົງນີ້ດອກພີ່ນ້ອງເອີຍ. ໂອເຄພີ່ນ້ອງ ຂໍລາໄປກ່ອນພີ່ນ້ອງ ຂໍຈົບພຽງແຄ່ນີ້ເດີພີ່ນ້ອງເອີຍ. ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຳພີ່ນ້ອງ ເປັນກຳລັງໃຈໃຫ້ເດີຄັບຜົມ. ບາຍບາຍ ສະຫວັດດີຄັບ ສະບາຍດີທຸກຜູ້ທຸກຄົນ ສະບາຍດີ.